ບໍລິສັດໃໝ່ນີ້ນະ ຈັ່ງຊີ້ນະ. ແຕ່ວ່າຊ່ວງທີ່ຜົມໄດ້ຮູ້ອີ່ຫຼີ ຄືຊ່ວງທີ່ຜົມເດີນທາງໄປວຽງຈັນກັບອາຈານທົງເພິ່ນ ໄດ້ເຂົ້າໃຈເລື່ອງການເຮັດງານເນາະ ວ່າຕ້ອງເຮັດແນວໃດແດ່ ສ້າງຄົນຈັ່ງໃດແດ່ນະຄັບ ຊຶ່ງເປັນລະບົບທີ່ຜົມບອກໄດ້ເລີຍວ່າ ຜົມເພິ່ງເຂົ້າໃຈນະຄັບ 1 ປີທີ່ຜ່ານມາເພິ່ງເຂົ້າໃຈວ່າ ຕ້ອງເຮັດໂຕຈັ່ງໃດ ແລ້ວກໍຕ້ອງນຳພາສະມາຊິກເຮົາໄປຈັ່ງໃດເນາະ ນະຄັບ ຈັ່ງຄ່ອຍເຂົ້າໃຈຕົງນີ້. ແລະ ຫຼັງຈາກນັ້ນມານະຄັບ ຜົມກໍເລີ່ມເອົາວິຊາຂອງອາຈານທົງມາທົດລອງໃຊ້ ແຕ່ວ່າບໍ່ໄດ້ໃຊ້ຢູ່ໃນປະເທດເຈົ້າຂອງເນາະ ໄດ້ເອົາມາໃຊ້ຢູ່ໃນ ສປປ ນະຄັບ ກໍຈັ່ງໄດ້ຮູ້ວ່າສະມາຊິກແຕ່ລະຄົນນີ້ ເຂົາມີຄວາມຮູ້ສຶກຈັ່ງໃດໃນການທີ່ເຮັດທຸລະກິດຕົງນີ້ ແລ້ວກໍຜົມກໍມີຄວາມເຂົ້າໃຈຈັ່ງໃດວ່າສະມາຊິກແຕ່ລະຄົນຕ້ອງການຫຍັງ. ມັນເປັນການມອງອອກເລີຍນະຄັບວ່າສະມາຊິກແຕ່ລະຄົນເຂົາຕ້ອງການຫຍັງນະຄັບ. ແຕ່ກ່ອນເຮົາບໍ່ຄ່ອຍໄດ້ສົນໃຈເລື່ອງຄວາມຄິດເຂົາເນາະ ດຽວນີ້ເຮົາໄດ້ສົນໃຈເລື່ອງຄວາມຄິດເຂົາວ່າເຂົາຕ້ອງການຫຍັງນະຄັບ. ຫຼັງຈາກນັ້ນມານະຄັບ ຜົມກໍບອກເລີຍວ່າ ຜົມຊິໃຊ້ລະບົບຕົງນີ້ນະຄັບ ໃນການຂັບເຄື່ອນ ແລ້ວກໍນຳພາສະມາຊິກໄປສູ່ຕຳແໜ່ງທີ່ບໍລິສັດເຂົາຕັ້ງເອົາໄວ້ ບໍ່ວ່າຊິເປັນ MDP ນະຄັບ ທີ່ເພິ່ນຕັ້ງເອົາໄວ້. ແຕ່ວ່າກ່ອນຊິໄປສູ່ລະບົບຕົງນັ້ນນະຄັບ ເຮົາຊິພາເຂົາຍ່າງໄປຕາມແນວທາງ ບໍ່ວ່າຊິເລີ່ມຕັ້ງແຕ່ລົງພື້ນທີ່ເຮັດ S1 ນະຄັບ ແລ້ວກໍສ້າງໃຫ້ເຂົາຂຶ້ນມາສູ່ສະຕາ 2 ໄປສະຕາ 3 ໄປສະຕາ 4 ໄປສະຕາ 5 ໄປຈົນກວ່າເຂົາຊິຂຶ້ນຕຳແໜ່ງນະຄັບ. ຫຼັງຈາກທີ່ຜົມມອງແລ້ວວ່າການຂຶ້ນຕຳແໜ່ງນີ້ ມັນຊິມີມື້ປ່ອຍວາງຂອງເຂົາເນາະ ເຂົາຂຶ້ນຕຳແໜ່ງມາສ່ຳໃດນະຄັບ ທີ່ເຮົາຊິວາງມືອອກຈາກເຂົາ ແລ້ວໃຫ້ເຂົາດຳເນີນການຂອງເຂົາເອງ ເພື່ອເຂົາຊິສ້າງລະບົບຂອງເຂົາເອງ ໃຫ້ເຂົາໂຕຂອງເຂົາເອງນະຄັບ. ຕອນນີ້ນະຄັບ ຜົມຕັ້ງໃຈໄວ້ວ່າບໍ່ນານນະຄັບ ຜົມກໍຊິມາຈັດຄອດ ຊຶ່ງຕອນນີ້ຜົມກໍຊິລວບລວມສະມາຊິກນະຄັບ ບໍ່ວ່າຊິເປັນໄທຫຼືລາວນີ້ແຫຼະນະຄັບ ລວມກັນເຂົ້າມາເພື່ອເຮັດຄອດ ຈັດຄອດເອົາເອງນະຄັບ ແລ້ວກໍຊິນຳພາເຂົາໄປຕາມລະບົບທີ່ອາຈານທົງເພິ່ນວາງໄວ້ນະຄັບ. ຊຶ່ງຕອນນີ້ນະຄັບ ຜົມຖືກະຊິມີສະຕາ 1 2 3 4 5 ຂອງຜົມໄວ້ນະຄັບ ເພື່ອເຂົາໄປຕາມລະບົບທີ່ເພິ່ນວາງເອົາໄວ້. ແລ້ວກໍຫຼັງຈາກນີ້ນະຄັບ ຄິດວ່າບໍ່ດົນນະຄັບ ລະບົບຕົວນີ້ຜົມຊິນຳມາໃຊ້ເປັນຂອງເຈົ້າຂອງເອງ ໂດຍຂຶ້ນຕໍ່ໄຟສະຕານະຄັບ ຂອງ BNP ເພິ່ນນະຄັບ. ຊຶ່ງທຸກໆຢ່າງນະຄັບ ທີ່ BNP ສ້າງໄວ້ ຜົມຊິນຳຮອຍເພິ່ນທຸກຮູບແບບນະຄັບ ເພື່ອສ້າງ BNP Asian Five Star ອັນທີສອງເກີດຂຶ້ນນະຄັບ ໂດຍພາຍໃຕ້ຂອງ ANT ເນາະນະຄັບ ສຳລັບຂອງຜົມນະຄັບ. ຊຶ່ງລະບົບຕົງນີ້ນະຄັບ ທີ່ຜົມມອງແລ້ວວ່າ ຈັ່ງໃດກໍຕ້ອງສຳເລັດໄປນຳກັນ ເພາະວ່າມັນເປັນລະບົບທີ່ບໍ່ແມ່ນເດີນຜູ້ດຽວ ມັນເປັນລະບົບທີ່ຕ້ອງຈູງກັນນະຄັບ ຕ່າງຄົນຕ່າງຈູງ ສະຕາ 5 ຈູງສະຕາ 4 ເນາະ ສະຕາ 4 ໄປຈູງສະຕາ 3 ຄັບ ສະຕາ 3 ໄປຈູງສະຕາ 2 ສະຕາ 2 ໄປຈູງສະຕາ 1 ມັນຊິຈູງນຳກັນຂຶ້ນມານະຄັບ. ຫຼັງຈາກເສັດ